ໃນວັນທີ 22 ກຸມພາ 2026, ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ໜ່ວຍເລືອກຕັ້ງບ້ານທ່າງ່ອນ ເມືອງໄຊທານີ ດຳເນີນໄປດ້ວຍບັນຍາກາດຄຶກຄື້ນ, ໃຫ້ກຽດເຂົ້າຮ່ວມໂດຍ ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ, ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍພັນລະຍາ, ມີພະນັກງານລັດຖະກອນ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າທົ່ວເມືອງໄຊທານີເຂົ້າຮ່ວມ. ສຳລັບໜ່ວຍປ່ອນບັດບ້ານທ່າງ່ອນແບ່ງອອກເປັນສອງໜ່ວຍຂອງເມືອງໄຊທານີຄື ໜ່ວຍທີ 71 ແມ່ນຢູ່ວັດປ່າສາມັກຄີທຳ ແລະ ໜ່ວຍທີ 70 ແມ່ນຢູ່ວັດສີບຸນເຮືອງ, ມີຜູ້ມາໃຊ້ສິດປ່ອນບັດລວມທັງໝົດ 2,770 ຄົນ, ຍິງ 1,442 ຄົນ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນນະຄອນຫຼວງວຽງຈັນຊຸດທີ 5 ນີ້ ແມ່ນການສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ແກ່ປະຊາຊົນບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງຕົນ. ສະບາຍດີເນາະ ທາງສື່ມວນຊົນ ນັກຂ່າວທີ່ໄດ້ລົງມາເກັບກຳຂ່າວຢູ່ທີ່ໜ່ວຍເລືອກຕັ້ງທີ 71 ຂອງບ້ານທ່າງ່ອນຂອງພວກເຮົາ ແລະ ກໍເປັນໜ່ວຍ 71 ຂອງເມືອງໄຊທານີເນາະ. ຖືວ່າປັດຈຸບັນນີ້ການປ່ອນບັດຄັດເລືອກ ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງເນາະ ຊຸດທີ 5 ໃນຂອບເຂດທົ່ວປະເທດ ລ້ວນແລ້ວແຕ່ມີຕິຍິນດີກະກຽມໄປໃຊ້ສິດເລືອກຕັ້ງເອົາຜູ້ແທນຂອງຕົນເຂົ້າໄປນັ່ງເປັນຕົວແທນເຮັດໜ້າທີ່ໃນສະພາ ແມ່ນໄດ້ກະກຽມຄວາມພ້ອມ ເຊິ່ງໄດ້ແບ່ງອອກເປັນສອງໜ່ວຍ ສະເພາະບ້ານທ່າງ່ອນຂອງເຮົາເນາະ ເປັນໜ່ວຍ 70 ຢູ່ທີ່ວັດສີບຸນເຮືອງ ບ້ານທ່າງ່ອນເນາະ ໜ່ວຍທີ 1, ໜ່ວຍທີ 2 ແລະ ໜ່ວຍ 71 ແລະ ແມ່ນຢູ່ທີ່ວັດປ່າສາມັກຄີທຳ ບ້ານທ່າງ່ອນຂອງເຮົາຢູ່ທີ່ນີ້. ດ້ານຈຳນວນພົນ ແລະ ໂຄງປະກອບຕ່າງໆ ແມ່ນໄດ້ມີຄວາມພ້ອມ 100% ນະ. ການໂຄສະນາແມ່ນການເປີດໂທລະໂຄ່ງໂຄສະນາແຈ້ງຂ່າວໃຫ້ພໍ່ແມ່ປະຊາຊົນພາຍໃນບ້ານ ຖືວ່າໄດ້ຮັບຊາບ ແລະ ກະກຽມຄວາມພ້ອມໃນການໃຊ້ສິດຂອງຕົນປ່ອນບັດໃນວັນທີ 22 ເດືອນ 2 ເນາະ 2026 ນີ້ ໃຫ້ໄດ້ຖືວ່າຕາມມາດຕະຖານຂອງເພິ່ນໃຫ້ໄດ້ 400% ເນາະ. ພົນລະເມືອງຜູ້ມີສິດປ່ອນບັດທັງໝົດຖືວ່າ 2,000 ຄົນ, ຍິງ 995 ຄົນ. ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ກໍໄດ້ແມ່ນໄດ້ສຸມໃສ່ວຽກງານເວນຍາມຈຸດຫຼໍ່ແຫຼມເນາະ, ຈັດຕັ້ງກຳລັງ ປກສ ກອງຫຼອນ ເຂົ້າໃນປະຈຳການແຕ່ລະຈຸດທີ່ໄດ້ກຳນົດໄວ້ໃນແຕ່ລະໜ່ວຍການເລືອກຕັ້ງ ສົມທົບກັບ ປກສ ກຸ່ມບ້ານ ແລະ ປກສ ເມືອງ, ກຳລັງກົມກອງ, ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ຫຼາຍສິບນາຍເນາະ. ພິເສດ ມີຜູ້ມາໃຊ້ສິດປ່ອນບັດໃນຄັ້ງນີ້ ຖືວ່າໜ່ວຍຂອງພວກເຮົາຈະໄດ້ຮັບເນາະ ຖືວ່າທ່ານ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ຈະໄດ້ມາໃຊ້ສິດລົງຄະແນນສຽງຢູ່ທີ່ໜ່ວຍ 71 ຂອງບ້ານທ່າງ່ອນຂອງພວກເຮົາມື້ນີ້ເນາະ. ແຕ່ວ່າຄວາມຮູ້ສຶກພາກພູມໃຈເນາະ ຄືວ່າຂ້າພະເຈົ້າໃນນາມຄະນະພັກ ຄະຖານກຸ່ມ ເລຂາພັກບ້ານ ນາຍບ້ານ ຖືວ່າພາກພູມໃຈ ໄດ້ຊີ້ນຳນຳພາໃນການຮັບຜິດຊອບໜ່ວຍປ່ອນບັດເນາະ ເລືອກຕັ້ງໃນຄັ້ງນີ້ ເພື່ອວ່າໃຫ້ມີຄວາມໂປ່ງໃສເນາະ ຕໍ່ທຸກໆໜ່ວຍຂອງບ້ານທ່າງ່ອນຂອງເຮົາຮັບຜິດຊອບເນາະ. ພ້ອມນີ້ຍັງໄດ້ແນະນຳໃຫ້ພໍ່ແມ່ປະຊາຊົນເລືອກຕັ້ງພ້ອມກັນເຂົ້າໃນການປ່ອນບັດຄັດເລືອກຢ່າງພ້ອມພຽງຮຽງໜ້າເນາະ. ຂ້າພະເຈົ້າກໍໃນນາມເນາະ ນັກຄົ້ນຄວ້າຜູ້ໜຶ່ງທີ່ວ່າໄດ້ມາສຶກສາຄົ້ນຄວ້າຮ່ຳຮຽນຢູ່ສະຖາບັນການເມືອງການປົກຄອງແຫ່ງຊາດເນາະ ກໍເປັນລະບົບກໍ່ສ້າງຍາວນານເນາະ ລະບົບ 2 ປີ. ຈັ່ງຊັ້ນເອີ້ນວ່າອີງໃສ່ຕາມທິດຊີ້ນຳຂອງການຈັດຕັ້ງຂັ້ນເທິງເນາະ. ໄລຍະການຄົ້ນຄວ້າຮ່ຳຮຽນໄລຍະຍາວນານນີ້ ເຮົາດຳລົງຊີວິດຮ່ວມເຄື່ອນໄຫວຢູ່ຂົງເຂດໃດ ກໍພວກເຮົາກໍໄດ້ເຂົ້າຮ່ວມໃນການໃຊ້ສິດເລືອກຕັ້ງເນາະ. ເພື່ອຈະໄດ້ເອົາຜູ້ແທນເນາະ. ໃນນັ້ນຈຳນວນຜູ້ແທນກໍມີສອງຂັ້ນເນາະ ຄືດັ່ງທີ່ພວກເຮົາຮູ້ເນາະ ກໍມີສະພາແຫ່ງຊາດເນາະ ແລ້ວກໍສະພາປະຊາຊົນແຂວງເນາະ. ຈັ່ງຊັ້ນໃນການທີ່ວ່າຂ້າພະເຈົ້າໄດ້ມີໂອກາດເຂົ້າມາໃຊ້ສິດໃນການເລືອກຕັ້ງຜູ້ແທນທັງສອງຂັ້ນໃນຊຸດນີ້ນີ້ ກະມີຄວາມສຸດທີ່ມີຄວາມພາກພູມໃຈຢ່າງຍິ່ງເນາະ ທີ່ວ່າໄດ້ໃຊ້ສິດຂອງຄວາມທີ່ວ່າເປັນພົນລະເມືອງລາວຜູ້ໜຶ່ງເນາະ ກະຄືດັ່ງແນວທາງຂັ້ນເທິງກຳນົດ ຜູ້ໃດທີ່ເປັນພົນລະເມືອງລາວເນາະ ທີ່ວ່າມີອາຍຸກະສຽນ 18 ປີຂຶ້ນເມືອ ກະຈະແມ່ນໄດ້ມີສິດໃຊ້ສິດໃນການເລືອກເອົາຜູ້ແທນເນາະ ເຊິ່ງເປັນຕົວແທນ ເປັນການນຳໃຫ້ແຕ່ລະຂົງເຂດເນາະ ຂອງຂົງເຂດຂອງການເລືອກຕັ້ງດັ່ງກ່າວເນາະ ເພື່ອວ່າເຮັດໃຫ້ໄດ້ຜູ້ແທນທີ່ມີມາດຕະຖານເງື່ອນໄຂ ມີຄວາມຮູ້ຄວາມສາມາດ ມີຄວາມຮັກປະເທດຊາດບ້ານເມືອງ ຮັກບ້ານເກີດເມືອງນອນແຫຼະເນາະ ຜູ້ທີ່ມີມາດຕະຖານຄົບຖ້ວນວ່າຊັ້ນຊະເນາະ ເພື່ອວ່າຈະເປັນກະບອກສຽງ ຫຼືວ່າເປັນຕົວແທນ ເປັນຜູ້ຕິດຕາມກວດກາຊຸກຍູ້ ເຮັດໃຫ້ເປັນໃຈກາງຂົວຕໍ່ລະຫວ່າງປະຊາຊົນກັບພັກລັດຂັ້ນເທິງເນາະ ໃນການທີ່ຈະມີການດັດປັບ ຫຼືການນຳພາທີ່ສອດຄ່ອງເນາະ ເພື່ອນຳໄປສູ່ການພັດທະນາປະເທດຊາດຂອງພວກເຮົາເນາະ ໃຫ້ມີຄວາມຈະເລີນຮຸ່ງເຮືອງກ້າວຂຶ້ນຍິ່ງໆຂຶ້ນ ໃຫ້ທຽບທັນກັບຍຸກສະໄໝ ແລ້ວກະແຫ່ງການພັດທະນາຂອງໂລກ ຂອງສະພາບໂລກາພິວັດແຫ່ງຍຸກປັດຈຸບັນ ແຫ່ງຍຸກສະໄໝເນາະ. ເຈົ້າ, ຂ້າພະເຈົ້າເອງເປັນປະຊາຊົນບ້ານທາງອນເນາະ, ມື້ນີ້ເປັນມື້ງາມຍາມດີມື້ໜຶ່ງ, ເປັນມື້ສຳຄັນຂອງຊາດ. ຂ້າພະເຈົ້າເນາະ ກໍມີຄວາມພາກພູມໃຈຫຼາຍ ທີ່ໄດ້ມາປ່ອນບັດຜູ້ແທນສອງພາກສ່ວນ. ເຮົາເອງໃນນາມປະຊາຊົນຜູ້ໜຶ່ງກໍມີຄວາມຮູ້ສຶກປີຕິຍິນດີໃນການເລືອກຕັ້ງຄັ້ງນີ້. ປະຊາຊົນທຸກຝ່າຍກໍມີການຄຶກຄື້ນແຫຼະ, ມີຄວາມມ່ວນຊື່ນ. ບັນດາທຸກໆອົງການຈັດຕັ້ງກໍໄດ້ມາຊ່ວຍກັນຈັດສະຖານທີ່ ມາເລືອກຜູ້ແທນຄັ້ງນີ້. ຖ້າຫາກວ່າໄດ້ທ່ານໃດ ກໍຂໍໃຫ້ທ່ານນັ້ນຈົ່ງມາຊ່ວຍແກ້ໄຂບັນຫາຂໍ້ຫຍຸ້ງຍາກຢູ່ໃນເຂດ ກໍຄືບ້ານທາງອນເນາະ ຂອງພວກເຮົາ ເປັນຕົ້ນຖະໜົນຫົນທາງບໍ ວັດວາອາຮາມບໍ ຫຼືວ່າສິ່ງໃດທີ່ວ່າມັນບໍ່ຈົບບໍ່ງາມ ກໍໃຫ້ຜູ້ແທນທີ່ໄດ້ເປັນຜູ້ແທນໃນຄັ້ງນີ້ເນາະ ມີນ້ຳໃຈອັນທີ່ດີຕໍ່ພໍ່ແມ່ປະຊາຊົນ. ອັນນີ້ເຮົາກໍຂໍຂອບໃຈພຽງເທົ່ານີ້ເນາະ.